ກະກຸກ ເພິ່ນຢູ່ນຳຊິໄຂ້ແທນ. ເພິ່ນບໍ່ໄດ້ນອນ ໄປຫັ້ນໄປນີ້. ນອນມັນກະແບບມັນບໍ່ຄືຢູ່ເຮືອນ. ເຮົານະນອນບໍ່ໄດ້ອີ່ຫຼີ. ແມ່ນ ຄູ່ມື້ນີ້ມັນແພງ ຫຼາຍ. ນີ້ເນາະ ເຫັນເບື້ອງນີ້ຊິເຫັນຫຼາຍ ຫາກມັນອອກແດງໆ ມັນຍຸບແລ້ວ. ແຕ່ວ່ານີ້ຫຼາຍນະ ວ່າ ແມ່ນ ແດງເຕັມແລ້ວ. ອັນນີ້ຫາຍຸບລົງແລ້ວ ຍຸບ ບໍ່ຢາກເຫັນແລ້ວ. ນ້ຳສົ້ມກໍມີ. ໂດຍ ສະບາຍດີ. ໂດຍ ສະບາຍດີເດີພີ່ນ້ອງເດີ. ໂດຍ ສະບາຍດີ. ຕອນນີ້ກໍຈັກໂມງແຫຼະ? ບໍ່ແມ່ນ 10 ແມ່ນບ່າຍໂມງແລ້ວບໍ? ບ່າຍໂມງ. ມານັ່ງຢູ່ນອກເລີຍພີ່ນ້ອງ ມາກິນເຂົ້າ. ກິນເຂົ້າພີ່ນ້ອງ ຢູ່ໃນມັນອຶດອັດ ມັນຮ້ອນ. ແມ່ນ ຄົນຫຼາຍໆເນາະ ກາງຄືນກໍນອນບໍ່ຫຼັບຊ້ຳ ຄົນຫຼາຍແລ້ວກໍອົນແຮງ ເພາະວ່າເພິ່ນໃຫ້ຢູ່ຕຶກລວມ ນອນບໍ່ໄດ້ ເພາະວ່າເຮົາບໍ່ເຄີຍຢູ່ກັບໝູ່ຫຼາຍຄົນແບບນີ້ ຢູ່ເຮືອນກໍມີແຕ່ຢູ່ແບບງຽບໆເນາະ. ແມ່ນ. ມັນກໍເລີຍນອນບໍ່ໄດ້ ບໍ່ຈັກຍຸງ ບໍ່ຈັກອີ່ຫຍັງ ພີ່ນ້ອງ ເຕັມເລີຍ ເພາະວ່າມັນຫຼາຍຄົນເນາະ ຈະໄປກັດໃຜໄປກັດຢາ ແລ້ວກໍບໍ່ກ້ານອນແບບລະແວງ ຢ້ານແຕ່ຍຸງກັດ. ຮູ້ສຶກມັນຕ້ອງກັດຫຼາຍຄົນຢູ່ແລ້ວ ເພາະວ່າມັນຢູ່ໃນຫົວເນາະ. ຊິຈູດຢາອຸດຍຸງກໍບໍ່ກ້າຈູດ. ຈູດບໍ່ໄດ້ແລ້ວ ມັນຫຼາຍຄົນ ຄົນ ຫຼາຍຄົນ. ຢ້ານເພິ່ນແພ້. ອອກມາກິນເຂົ້າຢູ່ນອກພີ້ແຫຼະ ມັນກໍໄຄແລ້ວ ມີແຕ່ຕຸ່ມນີ້ແຫຼະ ຍັງໜ້ອຍດຽວເນາະ ແຕ່ວ່າເຈັບຫົວອີ່ຫຍັງມັນກໍບໍ່ໄດ້ເຈັບ ທຳມະດາ. ຕຸ່ມມັນກໍລົງແລ້ວ ມັນຍຸບແລ້ວ. ມັນຍຸບແລ້ວ. ໃນກ້ອງອາດຊິບໍ່ເຫັນ ໃນກ້ອງມັນຊິລຽບເລີຍ. ແມ່ນ ແຕ່ຕົວຈິງຊິເຫັນແດງໆ. ມັນບໍ່ໂຟກັສເນາະ ກ້ອງຫຼັງບໍ່ຈັກໂຟກັສ. ກິນສົ້ມ ອັນນີ້ກິນໝາກໄມ້ ຊື້ໝາກໄມ້ມາປະໄວ້ໃຫ້ເພິ່ນກິນ ຢູ່ໃນພຸ້ນກໍຍັງຫຼາຍຢູ່ ບໍ່ໄດ້ຖືອອກມາ. ຕອນແລກນະເຮົາບໍ່ຮູ້ ແມ່ນຄວາມເພິ່ນຫັ້ນແຫຼະ ເຮົາຄິດວ່າເຮົາກິນແຕ່ໝາກພ້າວພຸ້ນ ໄອເບິດຄືນ. ເຮົາກໍເວົ້າຢູ່ ເຮົາບໍ່ຮູ້ ຖຽງໄດ້ເພິ່ນຫັ້ນນະ ຮ້າຍວ່າ. ເອົ້າ ຢາກເນາະ ຖ້າຊິຮູ້ເອົາຜິດ. ເທ ທາງຂ້ອຍເປັນ ຂ້ອຍບໍ່ເຄີຍກິນນະ ຢ້ານ ມັນຫວານເນາະ ບໍ່ໄດ້ໃສ່ທັງມັນທັງຫວານ ແຕ່ວ່າຮູ້ສຶກວ່າຢາກ. ບັດໄປກິນນວນມັນແຮງກະເຕັກ ນ້ຳຍັງບໍ່ປານໃດ. ມື້ນັ້ນເພິ່ນວ່າເຮົາກິນອັນນັ້ນ ເຮົາກິນນ້ຳກ້ອນ ບໍ່ແມ່ນ ມື້ນັ້ນກິນໝາກພ້າວ ບໍ່ກ້າກິນນ້ຳກ້ອນ. ບໍ່ ຖ້າເຈົ້າເປັນຕຸ່ມຊື່ໆ ເຈົ້າບໍ່ໄດ້ໄຂ້ແລ້ວ ມັນກໍບໍ່ເປັນຫຍັງ ກິນໄດ້. ອັນນີ້ເຈົ້າມັນໄຂ້ນະ ມັນກິນແລ້ວຜິດໄຂ້ບັດນີ້ ແຕ່ຕຸ່ມນະແຮງໃຫ້ກິນແຮງດີ ແຕ່ວ່າໄຂ້ນະຜິດ. ມັນໄອບັດນີ້ ມັນມັນ ຊື່ໆຢູ່ເນາະ ໃນຫົວກະບໍ່ໄດ້ເປັນຫຍັງ ບໍ່ໄດ້ຮ້ອນຫຼາຍມື້ແລ້ວ. ຜູ້ຢູ່ນຳນີ້ແຫຼະ ຜູ້ຢູ່ນຳຊິໄຂ້ແທນ. ເພິ່ນບໍ່ໄດ້ນອນ ໄປຫັ້ນໄປນີ້. ນອນມັນກໍແບບມັນບໍ່ຄືຢູ່ເຮືອນ. ເຮົານະນອນບໍ່ໄດ້ອີ່ຫຼີ ບໍ່ໄຫວ ຍຸງນະຢ້ານ. ນອນນີ້ ມັນກາງເວັນພັດແຕ່ແລ່ນແຕ່ເຊົ້າ ແລ່ນພຸ້ນແລ່ນພີ້ ຫາກໍມື້ນີ້ໄດ້ພັກຜ່ອນ. ຢູ່ເຮືອນກໍຖ້າຮູ້ສຶກວ່າມີຍຸງໃນມຸ້ງນີ້ນະ ບໍ່ໄດ້ນອນເບິດຄືນ ລະແວງຢູ່. ອັນນີ້ຄືກັນແຫຼະ ມັນຫຼາຍຄົນ ເປື້ອນເນາະ ມັນບໍ່ສະອາດ. ເທິງຄົນໄຂ້ ເທິງຄົນມາເຝົ້າ ຈີ່ໆກັນຢູ່ພີ່ນ້ອງ ຢູ່ໃກ້ໆກັນ. ໄຂ້ແລ້ວ ວານນີ້ກໍອອກມານັ່ງຢູ່ນອກ ເພາະວ່າຢູ່ໃນແລ້ວມັນຢູ່ບໍ່ໄຫວ. ຖ້າແມ່ນວ່າເຮົາເປັນຍັງທັນໄດ້ເບົາປານນີ້ ເຮົາໜັກໆ ແລ້ວເພິ່ນໃຫ້ຢູ່ພຸ້ນ. ແມ່ນ. ແລ້ວເຮົາໄຂ້ແດ່ ເພິ່ນຍ້າຍມາໄວ້ຢູ່ພີ້. ເຮົາກໍມານັ່ງຂ້າງນອກພີ້ເນາະ ບໍ່ເປັນຫຍັງ ນັ່ງໄດ້. ເພິ່ນຍ້າຍມາຢູ່ພີ້ ແລະຖ້າເຮົາໄຂ້ອີກ ໄວກວ່ານີ້ອີກ ຖ້າເພິ່ນອະນຸຍາດໃຫ້ເຮົາຂຶ້ນໄປ ເຮົາສາມາດໄປຢູ່ຕຶກພິເສດໄດ້ ແຕ່ຈ້າງເງິນເພິ່ນຫັ້ນແຫຼະ. ແຕ່ໄປຂໍເບິ່ງລະ ວານນີ້ສາມເທື່ອເພິ່ນບໍ່ໃຫ້ໄປ. ວ່າເພິ່ນຍັງເຝົ້າດູອາການຢູ່ ໄປພຸ້ນລະແບບ ມັນຢູ່ຫ້ອງໃຜຫ້ອງມັນນະ ເພື່ອເພິ່ນຊິໄປກວດເທື່ອໜຶ່ງ. ມັນບໍ່ມີຜູ້ເບິ່ງເພິ່ນວ່າເນາະ. ກວດມັນກໍຕ້ອງ ເຈົ້າກໍຕ້ອງແບບວ່າ ຈັກຊິວ່າແນວໃດ ແບບຫາເພິ່ນວ່າຫຍັງກໍໄດ້ ມັນຍາກ ມັນບໍ່ຄືຢູ່ພີ້ນະ ເພິ່ນມາຕະຫຼອດ ຮອດໂມງແລ້ວເພິ່ນຂຶ້ນມາ ໄປພຸ້ນເພື່ອເພິ່ນຊິໄປແຕ່ລະຫ້ອງ ແຕ່ລະຫ້ອງ. ຄັນແພດໝໍກໍຢູ່ພີ້ຄືກັນ ບ່ອນໄປກໍໄດ້. ກໍພາກັນອົດຢູ່ພີ້ແຫຼະ. ຢູ່ຈັກຄືນລະ? ສອງບໍ່? ບໍ່ແມ່ນສອງບໍ່? ສອງຄືນ. ມັນກໍບໍ່ໄດ້ເປັນໄຂ້ ບໍ່ໄດ້ຫຍັງ ມີແຕ່ແບບເພິ່ນໃສ່ຢາໃຫ້ຕຸ່ມລົດຊື່ໆ. ຫາກມີແຕ່ມັນນອນບໍ່ໄດ້ ມັນເຈັບຫົວນອນບໍ່ຫຼັບຫັ້ນແຫຼະ. ມັນມີເລືອດ ມີເລືອດນະ ເວລາມີເລືອດມັນຕ່ຳ. ອາດຈະເປັນນຳເຮົາແບບເປັນພະຍາດອີ່ຫຍັງ ເປັນໄຂ້ ມັນກໍເປັນໄປ. ແມ່ນ ແລະເພິ່ນກໍເລີຍຢ້ານແບບມັນຊິເປັນທາງໄຂ້ເລືອດອອກນຳ ເພິ່ນກໍເລີຍເຝົ້າເບິ່ງອາການກ່ອນ ເພິ່ນກໍເລີຍບໍ່ໃຫ້ໄປຈັ່ງຊັ້ນ. ເຮົາວ່າຖ້າເປັນມັນເປັນແລ້ວ. ແມ່ນ. ຊິເຂົ້າທິດປາຍ ທິດໜຶ່ງ. ບໍ່ ຖ້າເປັນໄຂ້ເລືອດອອກມັນຊິເປັນແຕ່ມື້ແລກ. ແຕ່ມື້ແລກ. ໃຜກໍເປັນແຕ່ມື້ແລກ ອ້າຍເຮົາກໍເປັນ ເປັນແຕ່ມື້ແລກ ໄປກວດແລ້ວກໍເຈີເລີຍໄດ໋. ບໍ່ ເພິ່ນຢ້ານມັນເປັນແຊກຊ້ອນ. ແຕ່ລະຄົນ ໝາຍຄວາມວ່າຊິເປັນຕາມຫຼັງບໍ? ແມ່ນ. ເຮົາບໍ່ໄດ້ຮູ້ສຶກ. ຄົນຫຼາຍເຈົ້າພາກັນມານັ່ງຢູ່ໃນກໍນອນບໍ່ໄດ້. ຖ້າບາງຄືນແບບວ່າຄົນໄຂ້ເພິ່ນແບບ ນອນບໍ່ໄດ້ອີ່ຫຼີ ແບບມັນແບບອົນແຮງອີ່ຫຼີ. ຮ້ອງສະໜັ່ນ. ນອນບໍ່ຫຼັບເລີຍສອງຄືນ ແບບທັງຢ້ານຍຸງກັດແດ່ ແລ້ວກະທັງຫຼັກໄລ່ສຽງຄົນແບບເພິ່ນອັນມາແລ້ວບໍ່ຢາກເຕັມປານໃດ ບໍ່ຈັກຮ້ອງເບິດຄືນ. ເອີ ແມ່ນແຫຼະ. ອາການຫຼັກໆກໍຄືໄຂ້ນີ້ແຫຼະພີ່ນ້ອງ ໄຂ້ກໍມືມາ. ຢູ່ເຮືອນພັດເຮົາພັດບໍ່ເຄີຍຢູ່ແບບຫຼາຍຄົນ ຢູ່ບໍ່ໄດ້ ມັນອົນ. ແຕ່ວ່າກໍຟັງເບິ່ງ ເຮົາບໍ່ໄດ້ເປັນແຮງແລ້ວເນາະ. ໄຂ້ແນ່ແລ້ວ. ມີແຕ່ຂໍ ກິນເຂົ້າກິນນ້ຳໄດ້ແລ້ວ. ຖ້າຢາກອອກກໍບອກເພິ່ນອີ່ຫຍັງກໍໄດ້ ແຕ່ວ່າເພິ່ນຕ້ອງໃຫ້ທາງເຮົານີ້ໄປເຊັນເນາະ ເພິ່ນວ່ານະ ແບບເຊັນຮອງຮັບຫັ້ນນະ. ມີແຕ່ເຮົາກໍເບິ່ງອາການເຮົາເອງແຫຼະວ່າເປັນແນວໃດ ເພາະວ່າຢູ່ມັນພັດແຮງຫຼາຍຄົນ ແລ້ວກະແຮງຊິພະຍາດຫຼາຍແຫຼະ ມັນກໍບໍ່ດີເນາະ ຢູ່ໂຮງໝໍກໍ ເພາະວ່າມັນບໍ່ແມ່ນຢູ່ຕຶກສ່ວນໂຕເດ້ ເພິ່ນບອກໄປເບິ່ງເນາະ ຖ້າຢູ່ພຸ້ນແລ້ວມັນໄກກັນເນາະ ມັນຫ່າງກັນແຮງ. ເບິ່ງຢູ່ ແຕ່ວ່າມັນເປັນວ່າແລ້ວກໍເປັນແບບສະໄຕໂຮງແຮມບໍ່ໄດ້. ບໍ່ ເພິ່ນເວົ້າວ່າເພິ່ນບໍ່ໄດ້ໄປເບິ່ງ ເພາະວ່າມັນຢູ່ໄກ. ແມ່ນ ເບິ່ງ ແຕ່ໝາຍຄວາມວ່າເຮົາໄປພຸ້ນ ເຮົາຊິໄປນອນເລີຍ. ຄວາມໝາຍກໍຄືແບບວ່າ ເວົ້າແບບນີ້ຊະ ແບບວ່າຖ້າເຮົາມີແດ່ ຖ້າເຮົາແລ່ນໃຫ້ເພິ່ນແລ່ນໃຫ້ນະ ເພິ່ນກໍຊິເບິ່ງໃຫ້ ຄວາມໝາຍ. ແຕ່ວ່າຖ້າເຮົາບໍ່ໄດ້ຈ່າຍໃຫ້ເພິ່ນກໍມີແຕ່ຢູ່ຫັ້ນເນາະ. ແມ່ນ ກໍບໍ່ຢາກວ່າແບບ ຄວາມໝາຍກໍຄືແບບວ່າ ຖ້າເຮົາປ້ອນເງິນປ້ອນຄຳໃຫ້ເພິ່ນແດ່ ຄ່າກິນນ້ຳກິນໃນວ່ານະ ເພິ່ນກໍຊິຍື່ນ ກໍຊິໄວ. ຢູ່ຄົນລະໝ່ອງເນາະ. ເບິ່ງນີ້ ເພາະວ່າມັນເປັນຫ້ອງໃຜຫ້ອງມັນ ໃຜຊິດູໄປເຄາະຫ້ອງນັ້ນຫ້ອງນີ້ເນາະ. ອາດວ່າອັນນີ້ມັນເປັນໂລ່ງລວມເລີຍ ເພິ່ນແຫຼະ ຖ້າເບິ່ງອາການແບບ ທ່ານໝໍເພິ່ນຢູ່ໃກ້ໆນະ ຍ່າງເບິ່ງຕະຫຼອດ ແບບດຽວກັບຫ້ອງມໍລະສຸມຫັ້ນແຫຼະ. ເພິ່ນຊິເຝົ້າເບິ່ງຕະຫຼອດ ຫ້ອງມໍລະສຸມ ທາງບ່ອນເຮົາເຂົ້າມາໃໝ່ໆ ເພິ່ນຊິເບິ່ງຕະຫຼອດ ອາການໄຄແດ່ ເພິ່ນກໍຍ້າຍມາໄວ້ຢູ່ນີ້. ບໍ່ມີຂາຕັ້ງກ້ອງຈັບເອົາ. ທາງນັ້ນກໍເປັນແບບເພິ່ນນັ່ງເນາະ ເຮົາກໍເອົາເຄື່ອງໄວ້ຄືກັນໃນຫັ້ນກັນເນາະ. ແມ່ນ. ເບື້ອງນີ້ກໍເປັນເບື້ອງເພິ່ນຈອດລົດພີ່ນ້ອງ ເພິ່ນຈອດລົດໃຫຍ່ ຈັກເພິ່ນຝາກ ເພິ່ນບໍ່ໄດ້ຝາກເນາະ. ມັນໃຫຍ່ເນາະ. ແມ່ນ. ຝາກຄືກັນ ທາງອອກພີ່ນ້ອງທາງນີ້. ລົດຈັກນະບໍ່ມີ ລົດຈັກມີບ່ອນດຽວໃຫ້ຝາກ. ທາງພີ້ນະມີຢູ່ ແຕ່ເປັນລົດພະນັກງານ. ມີວ່າຕົ້ນໝາກຂາມເນາະ. ເປັນບ່ອນຝາກລົດພະນັກງານເພິ່ນ ເພິ່ນຝາກ. ເອີ. ລົດເຮົາໄປຝາກບໍ່ໄດ້. ມັນຈະມີບ່ອນຈອດຊົ່ວຄາວຢູ່ ຖ້າເຮົາເລັ່ງລັດ ຈອດກໍບໍ່ຢາກຈອດແລ້ວເນາະ ມັນເສຍກໍບໍ່ມີໃຜຮັບຜິດຊອບ. ແມ່ນ. ໃຫ້ເກັ່ງເພິ່ນກໍຈະກິນເຂົ້າກັບຫຍັງພີ່ນ້ອງ? ກິນນົມກິນນ້ຳ ອັນນ້ຳນີ້ໄວ້. ມື້ນັ້ນແຫຼະ ຈັບຖ່ານພີ່ນ້ອງເອີຍ. ບໍ່ອອກເລີຍ. ມັນມືແຕກແລ້ວໄປປະສົມກັບຈັບຖ່ານນະ ບໍ່ລອດເລີຍ. ມັນຕ້ອງໄດ້ເອົານ້ຳສົ້ມລ້າງ ແບບນ້ຳມະຂາມ. ມັນຊິຫຼຸດແຫຼະອັນນີ້ນະ ເບິ່ງແດ່. ເຮົາວ່າເພິ່ນຕິດຫຼາຍມື້ແລ້ວ ຄັນໆ ບໍ່ແມ່ນ. ມັນກໍສີຂາວກວ່າໝູ່ນີ້. ເພິ່ນໃສ່ຫຼາຍມື້ແລ້ວອັນນີ້ ແຕ່ວ່າເພິ່ນບໍ່ຢາກແທງຫຼາຍເທື່ອເດ້. ແມ່ນ ຄູ່ມື້ນີ້ມັນແທງຫຼາຍ. ນີ້ເນາະ ເຫັນເບື້ອງນີ້ຊິເຫັນຫຼາຍ ຫາກມັນອອກແດງໆ ມັນຍຸບແລ້ວ. ແຕ່ວ່ານີ້ຫຼາຍນະ ວ່າ ແມ່ນ. ແດງເຕັມເລີຍ. ອັນນີ້ຫາຍຸບລົງແລ້ວ. ຍຸບ ບໍ່ຢາກເຫັນແລ້ວ. ເດ້ ໃນຫຼັງມືນີ້ກໍຊິມີໜ້ອຍໜຶ່ງ. ມັນເປັນແບບວ່າມັນຂຶ້ນໜ້າກ່ອນ ແລ້ວມັນຫຍັບລົງ ຫຍັບລົງ ຫຍັບລົງໄປຫາຂາພີ່ນ້ອງ. ເດ້ ມີບໍ່ຫຼາຍ ຕຸ່ມກໍໄດ້. ມັນເປັນແບບເກີດຢູ່ໜ້າກ່ອນ. ຂໍອະນຸຍາດນະ ເຮົາເຊັດ ເຮົາຕ້ອງເຊັດແຕ່ເທິງລົງຫາ ປະໄວ້ລະຫວ່າງຕີນນະ. ເພາະວ່າມັນອອກຢູ່ພຸ້ນສ່ວນຫຼາຍ. ຈັ່ງໃຫ້ມັນລົງເນາະ. ໄຫຼລົງໄປອ່ອງລຸ່ມ ເອົາໄປເຊັດ. ກິນໝາກອັນນີ້ກ່ອນ. ມັນບໍ່ໄດ້ສົ້ມດອກ. ມື້ມານັ້ນກິນເຂົ້າກໍບໍ່ໄດ້ພີ່ນ້ອງ ມາທັງກາງຄືນເລີຍ ມານອນໄດ້ສອງຄືນ ມາມື້ນີ້ກໍໄຄແດ່ ເພາະວ່າມັນໄຂ້ລົງຕຸ່ມລົງນັ້ນແຫຼະ ໃນໜ້າກໍບໍ່ຢາກເຫັນແຫຼະ. ມື້ມາໃນໜ້ານີ້ຈົນແດງອ່ອງຕ່ອງເລີຍພີ່ນ້ອງ ຕຸ່ມມັນຂຶ້ນ ບັດນີ້ມັນກໍຫຍັບລົງ ຫຍັບລົງ ຫຍັບລົງ ຕື່ນມາຕອນແລງນະເຫັນຢູ່ທາງໜ້າ ຕື່ນມາຕອນເຊົ້ານະເຫັນເຕັມໂຕບາດນີ້ ຫຍັບລົງ ຫຍັບລົງ ໄຂ້ເມື່ອຍບາດນີ້ ໄປຖົມຖ່ານກະເພິ່ນໂທນຳ ເຊັດນຳວ່າເມື່ອຍ ພາກັນແລ່ນມາ ຫຸບເພິ່ນມາພີ້ເລີຍ ແຊັດບອກລຸງແດ່ ບອກເອື້ອຍແດ່ ພາກັນຫອບມາ ໂທຫາປ້າມາ ມາສົ່ງ ມາເຖິງກາງຄືນ. ມີຕົ້ນໝາກລະມຸດພ້ອມເດີ. ໃນໃສຕົ້ນລະມຸດ? ຕົ້ນໃຫຍ່ ເອີ ເຫັນແຕ່ຕົ້ນໝາກນ້ຳນົມ ແມ່ນ ພາສາຂອງນ້ຳນົມ ຕົ້ນລຳໄຍນະ ພຸ້ນ ຮົ່ມ ເປັນຮົ່ມທັງນັ້ນນະ ແຕ່ຖ້າມັນຢູ່ທາງພີ້ມັນຊິໃກ້ມືໝໍນີ້. ມີບາງຢ່າງເນາະ ເພິ່ນບໍ່ໄດ້ໃສ່ຢາອີ່ຫຍັງແລ້ວ ກໍເລີຍມາຢູ່ນອກໄດ້. ມາໃສ່ກໍເພິ່ນຫາກຊິເອີ້ນຫາດອກ ໃສ່ເທື່ອນີ້ແລ້ວກໍຖືວ່າແລ້ວເລີຍເດ້. ຢ້ານເປັນມື້ອື່ນເຊົ້າພຸ້ນລະ. ຈັກຢາຫຍັງກໍບໍ່ໄດ້ເບິ່ງຊ້ຳ. ບໍ່ໄດ້ໃສ່ທີ່ນອນຢູ່ເນາະ ມັນອຶດອັດ. ກິນເຂົ້າກັບຫຍັງນະ? ກັບຊີ້ນແຫ້ງ ໄປຊື້ຊີ້ນແຫ້ງ ໃນທາງເຂົ້າມັນຊິມີຮ້ານຂາຍເຄື່ອງນະພີ່ນ້ອງ ຊື້ໃຫ້ເພິ່ນ ຢາກຫຍັງກໍແລ່ນໄປ ຜູ້ເຊົ້າໃດກໍ ໂອ້ ຈົນເມື່ອ ເມືອຮອດໄກເຕີບ ໄປຫາຜັກ ຫາເພິ່ນຕົ້ມຜັກ ໄປພັດຮ້ານທັນໄດ້ເປີດຊ້ຳ. ແຕ່ເຊົ້າໂພດເດ້. ມັນມີຊີ້ນແບບຄ້າຍຄືຊີ້ນຄວາຍ ຊີ້ນງົວນະ ຊີ້ນແຫ້ງ. ອາການໄຄແດ່ກໍພາກັນມານັ່ງປ່ຽນອາກາດ ທາງໃນມັນອ້າວ ມັນຮ້ອນໂພດ ມັນຕຽງ ມັນບໍ່ແມ່ນຄືຢູ່ເປັນຫ້ອງ ເປັນຕຽງລວມ. ເມື່ອຄືນນີ້ກະພາກັນມາເຝົ້າຫຼາຍຄົນເດ້ພີ່ນ້ອງ ມາເຝົ້າກັນນະ ມາເຝົ້າຄົນເຈັບຄົນໂຊ. ມາຈົນເຕັມເບິດບ່ອນນັ່ງແທ້. ເພິ່ນກໍມາຫາໝໍກັນບໍ່ ຄົນຫຼາຍ. ຕົ້ນຫຍັງ? ຕົ້ນຊາບໍ່? ຕົ້ນນີ້ນະ ຕົ້ນຊາ. ອາດຈະເປັນຕົ້ນຊານະ ເປັນແບບນີ້ ຊາປູກເອ. ກິນເຂົ້າກໍໄດ້ຢູ່ ແຕ່ວ່າມັນກໍກິນໄດ້ບໍ່ຫຼາຍດອກ. ອັນນີ້ກໍແຕ່ກີ້ ແຕ່ກີ້ບໍ່ໄດ້ກິນເລີຍ ກິນບໍ່ໄດ້ ກິນໄດ້ກໍໜ້ອຍໜຶ່ງ ຄຳໜຶ່ງ ລວມກັນ ມາລວມກັນໄດ້ບໍ່ຄຳໜຶ່ງແຕ່ກີ້. ໄດ້ພັກຜ່ອນ ໃຄໄດ້ຢູ່ໃກ້ມືແພດມືໝໍ ອົດເອົາ. ເຊົາແລ້ວບໍ່ເຈັບຄໍ? ບໍ່ໄດ້ເຈັບ. ບໍ່ໄດ້ເຈັບຄໍ ບໍ່ໄດ້ເຈັບຫົວ ມີແຕ່ຕຸ່ມ ຊື່ໆ ຕຸ່ມນີ້ກໍເຮົາບໍ່ໄດ້ຕອກມັນເດ້ ມັນກໍຊິລົງແລ້ວ ເອົາມາ ເພາະວ່າມັນມີຮອຍມັນຊື່ໆ ອັນນີ້ ນີ້ມັນກະຈາຍອອກແລ້ວ. ແມ່ນ ແຕ່ມື້ກ່ອນເປັນຫົວ ເປັນຫົວຂຶ້ນ ແນວກິນ ຕຸ່ມແບບນີ້ມັນກໍບໍ່ຢາກໃຫ້ກິນປາແດກຄືກັນເນາະ. ເພາະວ່າມັນກິນແລ້ວມັນຊິເລີ່ມຄັນບໍ່ ເພິ່ນວ່າ ຄັນ ຄືເກົ່າແລ້ວ ມັນເປັນຂອງດອງເດ້ ປາແດກ. ມານັ່ງ ບໍ່ຈັກຮົ່ມຫຍັງອັນນີ້ກໍໄດ້ ຮົ່ມພີ່ນ້ອງ ມັນນຳໃບມັນ ຄ້າຍຄືໃບຫູກວາງ ແຕ່ບໍ່ແມ່ນ ເປັນຕາຢາກໄດ້ມາປູກຢູ່ເຮືອນເນາະ ຈັກຕົ້ນ ເພິ່ນເອົາມາປູກເປັນຕົ້ນໃຫຍ່ແລ້ວເດ້ ອັນນີ້ບໍ່ແມ່ນແນວໃດ໋ ອັນມີແບບມີໃນມີແນວກໍຢາກໄດ້ຫັ້ນແຫຼະ ແຕ່ມັນບໍ່ແມ່ນ. ຕັ້ງ ເພາະວ່າມີຫ້ອງແມ່ ແມ່ນ ແຕ່ເພິ່ນຍົກຍ້າຍມາຈາກບ່ອນອື່ນ. ມັນເປັນຕົ້ນໄມ້ທີ່ໃບບໍ່ຢາກຫຼົ່ນວ່ານະ. ນີ້ນົກມາ ເຫັນບໍ່ນົກ? ບາງຢ່າງກໍຂິວໆ ກິນກໍບໍ່ໄດ້ ເພາະວ່າເຮົາຍັງບໍ່ທັນນັ້ນ ບໍ່ຮູ້ສຶກປານໃດວ່າລະ. ນົກມາຫາຂ້າງໆ ນົກກະຈອກ ນົກກະຈິບ. ຕອນນີ້ກໍອາການກໍມີແຕ່ຍັງຕຸ່ມຊື່ເນາະ ໜ້ອຍໜຶ່ງ. ຕຸ່ມ ກໍລຽບແລ້ວເດ້ ລຽບກວ່າມື້ ເສັ້ນເປັນ ກ່ອນ ໂຕໜ້ອຍໜຶ່ງ. ມື້ກ່ອນນີ້ແດງ ບໍ່ໄດ້ຫຍັງໃນຕຸ່ມນະ ທຳມະດາ ນວດໄປນຳສາຍຢາບໍ? ບໍ່ຮູ້ຄືກັນ. ເພິ່ນສີດເຂົ້າໄປໄດ້ລະສອງອັນ ຢາເບື້ອງເໜືອ ເງົາດອນ ແຕ່ ບາງທີກໍເປັນນຳເພິ່ນໃສ່ຢາ ມັນກໍບໍ່ຄັນ. ເພິ່ນໃສ່ໃຫ້ຕຸ່ມແລ້ວນີ້ ໃຫ້ຕຸ່ມຍຸບພຸ້ນນະ. ໃນໂຕກໍມີຢູ່ ມັນກໍເລີ່ມເຊົາແດງລົງ. ມື້ກ່ອນແດງໆ ຄິດວ່າມັນຊິເປັນຫົວຂາວໆພຸ້ນເດ້ ແຕ່ຄາດແຕ່ມັນບໍ່ເປັນ. ສ່ວນຫຼາຍນີ້ເຫັນເດັກນ້ອຍເປັນ ແມ່ນ ມັນຊິເປັນຫົວຂາວໆ ໃຫ້ໝາກແດງ. ເດັກນ້ອຍຍັງເຮັດບໍ່ໄດ້ເນາະ. ມັນແຕກເອງມັນ ນ້ອຍໆ ແຕກແລ້ວມັນກໍຍຸບ. ໝາຍຄວາມວ່າເປັນອັນນັ້ນ ແບບເຂົາເອີ້ນວ່າພູມແພ້ເດັກນ້ອຍ. ກໍເປັນເໝິ່ນຂຶ້ນ. ອາການຕອນນີ້ກໍຄ້າຍຄືເໝິ່ນນີ້ແຫຼະໃນໂຕເພິ່ນ ແຕ່ມັນກໍຊິບໍ່ໂນບໍ່ຫຍັງແລ້ວ. ໄຄແຕ່ມັນກໍລົມຢູ່ ບໍ່ຮ້ອນປານໃດ. ມີລົມເດ້ພີ່ນ້ອງ ມື້ນີ້ໃບໄມ້ຕີມາ. ດົນໆແລ້ວບໍ່ໄດ້ເຫັນເຈົ້າຂອງຄລິບເພິ່ນເປີດຄລິບ ພີ່ນ້ອງ ຫາກໍເຫັນ. ບ່ອນເລາະຫຼິ້ນກໍໃກ້ໆໄດ້ ແຄມຂອງ ຫາກໄປບໍ່ທັນໄດ້. ອອກໄປປ່ຽນບັນຍາກາດກໍໄດ້ ມັນຍ່າງໄກ. ເຊົາໄຂ້ກ່ອນເນາະ. ຕອນນີ້ບໍ່ຮູ້ສຶກຢາກຫຍັງເລີຍ. ມີແຕ່ພະຍາຍາມ. ບໍ່ໄດ້ເປັນໄຂ້ກໍຮູ້ສຶກຢາກນະ ຢາກແນວຮ້ອນໆນະ. ແຕ່ວ່າອັນນີ້ບໍ່ຮູ້ສຶກຫຍັງຊື່ໆ. ແລ້ວອົດກິນນ້ຳກິນເຂົ້າຫັ້ນແຫຼະຫຼາຍໆ ອົດກິນນ້ຳນຳ. ນ້ຳກໍຊື້ມາໄວ້ເປັນແພັກ ມັນເບິດແລ້ວກໍໄປຊື້ໃໝ່. ນ້ຳສົ້ມກໍມີ. ໝາກໄມ້ຢູ່ໃນກໍຍັງໄດ້ຫັກ ບໍ່ໄດ້ປາດກິນຈັກເທື່ອ ມາປາດໄວ້ ຊື້ມາໃຫ້ເພິ່ນໃໝ່ເລື້ອຍໆ ເພິ່ນຄິດຢາກຕົວໃດມາໃໝ່ເລື້ອຍ ເລີຍບໍ່ໄດ້ປາດ. ອັນຊິກິນຕົວເກົ່າແລ້ວກິນບໍ່ໄດ້. ຄ່າຢານີ້ເທົ່າໃດເກາະ? ຢາບໍ? ຄ່າມືແພດມືໝໍເພິ່ນນີ້ 250,000 ນີ້ ແຕ່ວ່າຄ່າຢາຫັ້ນ 40,000 ຄ່າຢູ່ພຸ້ນ. ເພາະວ່າຕອນຄ່າເພິ່ນໃສ່ ຄ່າເພິ່ນໄດ້ຄ່າຫາ ລວມເບິດນະ ຊິປະມານ ເບິ່ງ 260,000 ໂອ້ 290,000 ນີ້ລະ ເກືອບຮອດ 300,000 ຄ່າຢາສອງປ່ອງ ສອງປ່ອງມັນເຂົ້າເທື່ອໜຶ່ງກີ້ນີ້. ຄັນຖ້າຖືແຕ່ກ່ອນກະມາໃໝ່ໆ ແຮງກະຊິເສຍຫຼາຍດອກ ເພາະວ່າຫຼາຍຢາເຂົ້າ ມາເທື່ອໜຶ່ງກະສີ່ຫ້າແສນ ແຕ່ວ່າມື້ໜຶ່ງເຮົາທ່ຽວໄປທ່ຽວໄປ ເທິງສະໂລມ ເທິງຢາ ເທິງເຄື່ອງມືເພິ່ນ. ນອນສອງຄືນລະ. ຟັງເບິ່ງອີກມື້ແລງແຫຼະ ຊິວ່າແນວໃດ. ບໍ່ຢ້ານລະບໍ່ໃນມືນະ ຄືເຂັມ? ໂອ້ ມື້ນະໄປຄລີນິກນະ ອີກເຈັບອີ່ຫຼີນະ. ເຈັບແລ້ວໃສ່ ທຳອິດມັນຕ້ອງໃສ່ຄ້າງຄືນໄວ້ດົນໆ. ບໍ່ ມັນເຈັບແຮງ ແບບວ່າໃສ່ ແຕ່ວ່າມັນເປັນນຳ ມັນຈະວ່າເອັນເຮົາຜະລິດບໍ່ ຫຼືບໍ່ເນາະ. ເຮົາກຶງແຮງຢ້ານ. ອັນນີ້ບໍ່ໄດ້ເຈັບໃດຊື່ໆເດ້ ມື້ລະເຈັບແຮງ. ມັນເປັນສັກໃໝ່ ສັກກະສັກເບື້ອງເກົ່າແລ້ວ ມັນເປັນສັກຫຼາຍເທື່ອແລ້ວ ເລີງລະ ກໍບໍ່ຄິດປານໃດ. ເມື່ອກ່ອນກໍສັກເບື້ອງນີ້ ສັກແລ້ວ ອັນນີ້ກໍຕອນມາສັກທຳອິດເພິ່ນກໍລະແວງຢູ່ຄືກັນ ລະຢ້ານ ມາບັດນີ້ກໍເລີງແດ່ ມັນຄາມືດົນແລ້ວ. ພາກັນຢ້ານ. ໂດຍ ຈັ່ງໃດ ກະມີແຕ່ວ່າມື້ນີ້ກະມາແຈ້ງ FC ເນາະວ່າກະໄຂ້ຂຶ້ນແລ້ວ ມີແຕ່ວ່າມີແຕ່ຕຸ່ມນີ້ແຫຼະໜ້ອຍດຽວ ມັນກະເລີ່ມຍຸບແລ້ວແຫຼະ. ເພິ່ນກະໃສ່ຢາຫຍັງໃຫ້ທຸກຄາບເນາະ ໃສ່ທຸກຄາບ ເປັນຢາ ອາດຈະເປັນຢາແກ້ແພ້ຫຍັງນີ້ແຫຼະ ເປັນກ່ຽວກັບຕຸ່ມແຫຼະ ເພາະວ່າໄຂ້ເຮົາກໍບໍ່ໄດ້ເປັນເດ້ ເຈັບຄໍກໍບໍ່ໄດ້ເຈັບແລ້ວ ກໍລຸກໄດ້ແລ້ວ ຕັ້ງແຕ່ວານນີ້ແຫຼະ ແຕ່ວ່າອອກມານັ່ງຢູ່ນອກ ບັດນີ້ຢູ່ໃນນະມັນອັບແຮງເນາະ ຢູ່ບໍ່ໄຫວເລີຍ ມີຄົນຫຼາຍແຮງ ຄືເປັນຫ້ອງລວມ ກໍເລີຍອອກມານອກເນາະ ກໍບໍ່ສະບາຍແຮງເນາະ ຫຼາຍມື້ກ່ອນກໍບໍ່ໄດ້ຕອບຄອມເມັນພີ່ນ້ອງ ມີແຕ່ໃຫ້ເກັ່ງເພິ່ນຕອບໃຫ້ ເພິ່ນກໍແທບຊິບໍ່ໄດ້ຢຸດເນາະ ໄປພຸ້ນໄປພີ້ເນາະ. ຈັ່ງໃດກໍມີແຕ່ວ່າເຮົາກໍຊິຂໍຈົບຄລິບແລ້ວພີ່ນ້ອງ ບາດນີ້ ຈັ່ງໃດກໍຂໍຂອບຄຸນຂອບຄຸນເນາະ ທີ່ວ່າເພິ່ນເປັນຫ່ວງ ແລ້ວກໍໃຫ້ກຳລັງໃຈ. ໂດຍ ຄລິບນີ້ລາໄປກ່ອນພີ່ນ້ອງ ຂໍກ່າວຄຳວ່າສະບາຍດີ. ໂດຍ ສະບາຍດີເດີພີ່ນ້ອງເດີ.